ບໍລິສັດລາວໂທລະຄົມມະນາຄົມມະຫາຊົນ ເປີດທົດລອງນຳໃຊ້ລະບົບ 5G ຄັ້ງທຳອິດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍຈະໄດ້ເລີ່ມທົດລອງສາມຈຸດພາຍໃນນະຄອນຫຼວງວຽງຈັນ. ເພື່ອຜັນຂະຫຍາຍແນວທາງຂອງພັກ, ນະໂຍບາຍຂອງລັດກ່ຽວກັບບັນດາທຸລະກິດທີ່ມີທ່າແຮງເປັນທັນສະໄໝ ແລະ ສອດຄ່ອງກັບແຜນຍຸດທະສາດ 5 ປີ 2016 ຫາ 2020 ຂອງກະຊວງໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ ໃນການພັດທະນາອຸດສາຫະກຳ ICT ຂອງກະຊວງ, ເພື່ອເປັນເຄື່ອງມືທີ່ສຳຄັນໃນການຂັບເຄື່ອນການພັດທະນາເສດຖະກິດສັງຄົມໃຫ້ເຂັ້ມແຂງ, ຍືນຍົງ ແລະ ເປັນຈຸດເຊື່ອມໂຍງກັບພາກພື້ນ ແລະ ສາກົນເທື່ອລະກ້າວ. ສະນັ້ນ, ໃນມື້ນີ້ ທາງບໍລິສັດລາວໂທລະຄົມມະນາຄົມມະຫາຊົນ ຈຶ່ງໄດ້ເປີດທົດລອງການນຳໃຊ້ລະບົບ 5G. ສຳລັບລະບົບ 5G ແມ່ນມີການເຊື່ອມຕໍ່ທີ່ສາມາດຮອງຮັບອຸປະກອນໄດ້ຫຼາຍກວ່າ 4G 10 ເທົ່າ, ພ້ອມທັງມີຄວາມໄວການຮັບຮອງ ຫຼືວ່າການຮັບສົ່ງຂໍ້ມູນໄວກວ່າ 4G ເຖິງ 20 ເທົ່າ. ລະບົບ 5G ຍັງເປັນພື້ນຖານໃນການຮອງຮັບການພັດທະນາເຕັກໂນໂລຊີ ສະມາດໂຮມ, ສະມາດຊິຕີ, ສະມາດທຣານສະປໍເຕເຊິນ, ສະມາດໄລຟ໌ ແລະ ສະມາດຮີດ ແລະ ອື່ນໆ, ໂດຍສັ່ງການຜ່ານມືຖື ຫຼື ອຸປະກອນແຕ່ລະຊະນິດທີ່ສາມາດສື່ສານກັນເອງໄດ້, ຄວບຄຸມກັນໄດ້ ແລະ ເຮັດວຽກປະສານງານກັນໄດ້ຢ່າງອັດຕະໂນມັດ. ການທົດລອງໃນຄັ້ງນີ້ແມ່ນຈະເລີ່ມທົດລອງຢູ່ສາມຈຸດຄື ຈຸດສະໂມສອນໃຫຍ່ຂອງລາວໂທລະຄົມ, ຈຸດສາຂາດົງໂດກ ແລະ ຈຸດກະຊວງໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ, ໂດຍຈະໃຊ້ເວລາທົດລອງ 3 ເດືອນ. ຖ້າຫາກມີຜົນຕອບຮັບດີ ກໍຈະຂະຫຍາຍອອກອີກຫຼາຍຈຸດ. ທັງນີ້ກໍເພື່ອຕອບສະໜອງໃຫ້ແກ່ຜູ້ໃຊ້ບໍລິການໃຫ້ທົ່ວເຖິງຢ່າງມີປະສິດທິພາບ.